ບໍລິສັດເນາະ ຫຼືນິຕິບຸກຄົນໃດໜຶ່ງຫັ້ນນະ ຢ່າງໜ້ອຍເຮົາຕ້ອງຮູ້ຢູ່ຫ້າເລື່ອງນີ້ນະ ມາເບິ່ງວ່າມີເລື່ອງໃດແດ່ເນາະ. ອັນທີໜຶ່ງກໍແມ່ນເວົ້າເລື່ອງການຈົດທະບຽນວິສາຫະກິດ. ຊັ້ນມາເບິ່ງດູວ່າ ກ່ອນທີ່ຈົດທະບຽນວິສາຫະກິດນີ້ ເຮົາຕ້ອງຮູ້ຂໍ້ກຳນົດທາງກົດໝາຍອັນໃດແດ່ທີ່ສຳຄັນ. ໜຶ່ງນີ້ກໍຄືວ່າ ໃນຮູບແບບເນາະ ທຸລະກິດຢູ່ ສປປ ລາວເຮົານີ້ ເພິ່ນກຳນົດຢູ່ສາມຮູບການ ກໍຄື ໜຶ່ງ ຮູບການວິສາຫະກິດສ່ວນບຸກຄົນ, ຫຸ້ນສ່ວນ ແລ້ວກະເປັນບໍລິສັດເນາະ. ບໍລິສັດກໍຈຳແນກອອກເປັນບໍລິສັດຈຳກັດກັບຜູ້ດຽວ ແລ້ວກະມະຫາຊົນ. ຊັ້ນມາເບິ່ງວ່າຄວາມແຕກຕ່າງເນາະ ວ່າກ່ອນເຮົາຊິເລືອກເຟັ້ນນະ ເພາະບາງຄົນນະເຂົ້າໃຈຜິດວ່າ ຈົດທະບຽນເປັນນິຕິບຸກຄົນໃນຮູບແບບຂອງສ່ວນບຸກຄົນນີ້ນະ ຊິເສຍອາກອນໜ້ອຍ. ອັນທີ່ຈິງບໍ່ແມ່ນ ຂຶ້ນກັບການຈົດທະບຽນນະ ມັນຂຶ້ນກັບຂະໜາດຂອງທຸລະກິດໃນການຖືອາກອນ. ເພາະວ່າທຸລະກິດທີ່ຕ້ອງ ເວລາຈົດທະບຽນປຶບເນາະ ເວລາຖືກເປັນຂະໜາດນ້ອຍ, ຂະໜາດກາງ ຫາຂະໜາດໃຫຍ່ຂຶ້ນໄປຫັ້ນນະເນາະ ຂະໜາດນ້ອຍ ຂະໜາດກາງນະ ແມ່ນເພິ່ນຈະໃຫ້ເຂົ້າລະບົບອາກອນມູນຄ່າເພີ່ມທັນທີເນາະ ຕາມກົດໝາຍ. ແຕ່ຖ້າວ່າຂະໜາດຂອງເຮົານະ ເປັນຈຸນລະວິສາຫະກິດ ເຊິ່ງຈຸນລະວິສາຫະກິດອາດຈະເປັນໄດ້ທັງສ່ວນບຸກຄົນເນາະ, ຫຸ້ນສ່ວນ ຫຼື ບໍລິສັດຈຳກັດກໍໄດ້ເນາະ ຫຼື ຈຳກັດຜູ້ດຽວກໍໄດ້ ແຕ່ວ່າຂະໜາດຂອງເຮົາບໍ່ໄດ້ໃຫຍ່ຫຼາຍ. ຄືຕົວຢ່າງວ່າ ມີລາຍໄດ້ບໍ່ເກີນ 400 ລ້ານຕໍ່ປີ, ຈຳນວນພະນັກງານບໍ່ເກີນຫ້າຄົນ ຫົກຄົນເນາະ ເຖິງມີຂອບເຂດຂອງກຳນົດຫັ້ນນະ ແລ້ວກະມີຊັບສິນເນາະ ກຳນົດແຍກໄປຕາມຂະແໜງການ. ຄັນແບບນັ້ນນະ ຈະບໍ່ໄດ້ບັງຄັບໃຫ້ເຂົ້າລະບົບອາກອນຄ່າເພີ່ມ ແຕ່ສາມາດເຂົ້າໄດ້ໂດຍຄວາມສະໝັກໃຈ. ສ່ວນໃນຮູບແບບອື່ນໆເນາະ ຖ້າວ່າເຮົາຈັດຢູ່ຂະໜາດນ້ອຍຂຶ້ນໄປແລ້ວຫັ້ນນະ ແມ່ນຕ້ອງໄດ້ຖືລະບົບບັນຊີເນາະ ແລ້ວກະຖືລະບົບເຂົ້າລະບົບອາກອນຄ່າເພີ່ມເລີຍເນາະ ທັນທີ. ສະນັ້ນເນາະ ການທີ່ເປັນຮູບແບບຂອງອັນທີ່ຈົດໃນລາຍດີຫັ້ນນະ ໂຕນີ້ເຮົາຕ້ອງສຶກສາເບິ່ງເນາະວ່າ ຮູບແບບ ຫຼື ກົນໄກຂອງທຸລະກິດ ຫຼື ແຜນຍຸດທະສາດຂອງເຮົານະ ຢາກກ້າວໄປຈຸດໃດນະ ດັ່ງນີ້ເປັນຕົ້ນເນາະ. ເຊິ່ງວ່າຖ້າເປັນວິສາຫະກິດສ່ວນບຸກຄົນ ກໍແມ່ນເຈົ້າຂອງຄົນດຽວ ເຊິ່ງໂຕນີ້ໝາຍເຖິງວ່າເຮົາຈະຮັບຜິດຊອບໜີ້ສິນໂດຍບໍ່ຈຳກັດ ອັນນີ້ຂໍຈຸດພິເສດຂອງມັນເນາະ. ສ່ວນວ່າຫຸ້ນສ່ວນເນາະ ຫຸ້ນສ່ວນກໍຄືກັນເນາະ ຈະເປັນລັກສະນະຄືການຮັບຜິດຊອບໜີ້ສິນບໍ່ຈຳກັດ ແຕ່ຍົກເວັ້ນອັນຫຸ້ນສ່ວນແບບຈຳກັດເນາະ ອັນນີ້ກໍຕ້ອງລົງເລິກລາຍລະອຽດຕື່ມເດີ້. ຖ້າເປັນຮູບແບບບໍລິສັດ ຄັນຮູບແບບບໍລິສັດນີ້ ຄວາມໝາຍລວມເລີຍຄື ຖ້າສົມມຸດວ່າເກີດສຸດວິໄສມາເນາະ ຈຳເປັນຕ້ອງໄດ້ອັນ ນີ້ລົ້ມລະລາຍນະ ການຮັບຜິດຊອບໜີ້ສິນເນາະ ໜີ້ສິນທີ່ເກີດຂຶ້ນນະ ຈະຈຳກັດສະເພາະແຕ່ຫຸ້ນທີ່ເຮົາຖືເນາະ ໃຫ້ຖືເທົ່ານັ້ນ. ສະນັ້ນແລ້ວ ແຕ່ຮູບແບບຂອງບໍລິສັດນີ້ຈະດີຕໍ່ຕົວຂອງທຸລະກິດເນາະເອງ ແລະກະຄວາມໜ້າເຊື່ອຖືກໍຈະສູງກວ່າຮູບແບບຂອງວິສາຫະກິດສ່ວນບຸກຄົນ. ແຕ່ໂດຍຫຼັກແລ້ວເນາະ ການຈະເລີນເຕີບໂຕ ຫຼືວ່າການຂະຫຍາຍໂຕຂອງທຸລະກິດນະ ແມ່ນຂຶ້ນກັບຂອດຂອງການບໍລິຫານຈັດການຫຸ້ນ ແຕ່ຮູບແບບຂອງກົດໝາຍນີ້ກໍຈະມີໃຫ້ເລືອກຢູ່ປະມານນີ້. ສະນັ້ນເຮົາຕ້ອງພິຈາລະນາດີວ່າເຮົາຈະເອົາຮູບແບບໃດເນາະ ໃນການຂຶ້ນ ຈະເປັນລັກສະນະຂອງເຮົາຜູ້ດຽວບໍ່ ຫຼືຮ່ວມທຶນ ຄັນຮ່ວມທຶນແລ້ວແຫຼະ ຊິເປັນແບບຫຸ້ນສ່ວນບໍ່ ຫຼືແບບເປັນບໍລິສັດເນາະ ກໍຄືເປັນຈຳກັດນີ້ ຈຳກັດເປັນສອງຄົນຂຶ້ນໄປເນາະ ອັນນີ້ຈຳກັດຜູ້ດຽວ ຫຼືຜູ້ດຽວເນາະ ມະຫາຊົນກໍແມ່ນເກີນຂອບເຂດຂອງຈຳກັດຂຶ້ນໄປ ກໍສາມາດເປີດມະຫາຊົນໄດ້ເນາະ ລັກສະນະນີ້. ມາເບິ່ງກໍລະນີອັນຕໍ່ມາເນາະ ສິ່ງທີ່ເຮົາຮູ້ ນອກຈາກຮູບແບບເລື່ອງກົດໝາຍແລ້ວເນາະ ທີ່ວ່າເຮົາຕ້ອງເປີດຈົດທະບຽນແນວໃດຫັ້ນເນາະ ມາເບິ່ງຮູບແບບຕໍ່ມາກໍຄືເລື່ອງ ຫຼັງຈາກເປີດແລ້ວເນາະ ຕ້ອງເປີດບັນຊີທະນາຄານສຳລັບທຸລະກິດເດ້ ເພາະວ່າມັນເປັນກົນໄກເນາະ ທີ່ວ່າເພິ່ນຕ້ອງໃຫ້ເຮົາເຄື່ອນໄຫວຜ່ານລະບົບທະນາຄານ. ອັນໜຶ່ງກໍເພື່ອການກວດສອບ ແລະກະການວາງແຜນການຊຳລະ ຫຼືການຊື້ຂາຍທີ່ເປັນລະບົບລະບຽບ ເພາະວ່າຍຸກນີ້ເນຍ ມັນຢາກໝົດແລ້ວເນາະວ່າ ການຊື້ຂາຍຜ່ານເງິນສົດ 100% ນະ ຈະບໍ່ມີແລ້ວນະ. ຊັ້ນບໍລິສັດທີ່ເປີດປຶບນະ ເຂົ້າມານະ ເຮົາກໍຕ້ອງໄດ້ເຂົ້າໃຈວ່າຕ້ອງໄດ້ເປີດບັນຊີເງິນຝາກ ເພື່ອທຳການເຄື່ອນໄຫວເນາະ ເຊິ່ງຕ້ອງໄດ້ແຍກບັນຊີສ່ວນຕົວ ແລະ ບັນຊີຂອງທຸລະກິດ ພະຍາຍາມບໍ່ໃຫ້ປົນເປກັນເນາະ ບໍ່ໃຫ້ປົນເປກັນ ເພາະວ່າຖ້າວ່າມັນປົນເປກັນແລ້ວ ມັນຈະເກີດຄວາມສັບສົນໃນການໄລ່ລຽງທາງດ້ານບັນຊີກໍດີເນາະ ຫຼືວ່າທາງດ້ານສ່ວຍສາອາກອນ ຫຼືພັນທະຕ່າງໆທີ່ເກີດຂຶ້ນ. ສະນັ້ນທຸກບໍລິສັດເນາະ ຖ້າເປີດຄວນແຍກເນາະ ບັນຊີຂອງຕົວເອງກັບບັນຊີຂອງບໍລິສັດອອກຈາກກັນ ແລ້ວກໍເປີດບັນຊີທະນາຄານໃຫ້ຖືກຕ້ອງເນາະ ໃຫ້ຖືກຕ້ອງ. ເຊິ່ງປັດຈຸບັນນີ້ເນາະ ຖ້າວ່າເປັນການອັນ ຖ້າເຮົາໄປເປີດຂາອອກຂາເຂົ້ານີ້ ຈຳເປັນຈະຕ້ອງໄດ້ໄປເປີດອັນບັນຊີນຳເຂົ້າສົ່ງອອກ ຫຼືວ່າການອັນບັນຊີການຊຳລະສະສາງເນາະ ຕ່າງປະເທດນຳ ເຊິ່ງທະນາຄານກາງຈະເປັນຜູ້ກຳນົດອອກມາ. ປັດຈຸບັນນີ້ກໍຖືວ່າເຮົາຕ້ອງໄດ້ປະຕິບັດ. ສະນັ້ນຂໍ້ຈຳກັດທາງດ້ານລະບຽບການ ຫຼືວ່ານະໂຍບາຍຕ່າງໆ ກໍຕ້ອງໄດ້ສຶກສາເພີ່ມເຕີມເນາະ. ສະນັ້ນມາເບິ່ງກໍລະນີປັດໄຈທີສາມເນາະ ສິ່ງທີ່ວ່າເຮົາຕ້ອງຮູ້ກໍຄືຫຍັງ? ຕ້ອງທຳຄວາມເຂົ້າໃຈເນາະ ເລື່ອງລະບຽບການບັນຊີ ແລະກະພາສີອາກອນທີ່ຖືກຕ້ອງຂອງຕົວເອງໄດ໋ ເພາະວ່າຫຼາຍບໍລິສັດເປີດຂຶ້ນມານະ ອັນ ບໍ່ຄ່ອຍເຂົ້າໃຈເລື່ອງລະບຽບການທາງດ້ານພາສີອາກອນເນາະ ໂດຍສະເພາະເປັນອາກອນແຫຼະ ຖ້າເປັນການຄ້າພາຍໃນກໍດີເນາະ. ຄືຫຍັງ? ເພິ່ນເຂົ້າໃຈວ່າ ຄືປັດຈຸບັນເນາະ ຫຼາຍຄົນມັກສັບສົນວ່າ ອັນເສຍອາກອນແບບມອບເໝົາເນາະ ເຊິ່ງວ່າຈິງໆແລ້ວມອບເໝົານີ້ບໍ່ມີແລ້ວເນາະ ເພິ່ນຫັນໄປໃຊ້ຈຸນລະວິສາຫະກິດເນາະ ເປັນອາກອນລາຍໄດ້ແບບຈຸນລະ ແຕ່ເພິ່ນກໍຍັງວ່າມອບເໝົາ ມອບເໝົາຢູ່ຫັ້ນນະ. ອັນທີ່ຈິງແລ້ວກໍຕ້ອງໄດ້ທຳຄວາມເຂົ້າໃຈໃໝ່ເນາະ ຄືແບບອາກອນລາຍໄດ້ແບບຈຸນລະວິສາຫະກິດກໍຄືຫຍັງ? ຄືອາກອນທີ່ເຮົາຕ້ອງໄດ້ມອບກ່ອນເນາະ ໄລ່ລຽງເບື້ອງຕົ້ນແລ້ວມອບກ່ອນ ແລ້ວທ້າຍປີມາກໍຕ້ອງເຮັດບົດສະຫຼຸບຕາມຄູ່ມືການບັນຊີຂອງຈຸນລະວິສາຫະກິດ ແລ້ວກະມີການໄລ່ລຽງກັນອີກລອບໜຶ່ງເນາະ. ຄັນວ່າມອບເໝົາຄືມອບໄປແລ້ວແຫຼະ ຈົບໄປເລີຍເດ້ ບໍ່ໄດ້ເສຍອາກອນອັນອື່ນເພີ່ມເຕີມເນາະ ເພີ່ມເຕີມ ອັນນີ້ຕ້ອງໄດ້ເຂົ້າໃຈກັນຄືນໃໝ່ເນາະ. ແຕ່ຖ້າສົມມຸດວ່າເຮົາຖືບັນຊີ ອັນເຮົາ ຈັດຢູ່ໃນຂະໜາດຂອງວິສາຫະກິດຂະໜາດນ້ອຍ, ຂະໜາດກາງຂຶ້ນໄປແລ້ວເນາະ ແມ່ນຕ້ອງຖືບັນຊີຄົບຊຸດໂຕນີ້ເນາະ, ຄົບຊຸດຕາມເງື່ອນໄຂ ຫຼື ຕາມມາດຕະຖານບັນຊີເນາະ, ຕາມບັນຊີ. ແຕ່ວ່າອາດຈະມີການຜ່ອນປົນເລື່ອງມາດຕະຖານເນາະ, ລາຍງານທາງການເງິນເນຍຂຶ້ນເນາະ, ຄືຂະໜາດນ້ອຍ ແລະ ຂະໜາດກາງເນຍ ອາດຈະບໍ່ໄດ້ເຮັດເງິນຄົບທຸກເງື່ອນໄຂ ຫຼື ມາດຕະຖານເນາະ, ເຊັ່ນວ່າໃບລາຍງານຖານະການເງິນ, ໃບລາຍງານຜົນການດຳເນີນງານ, ໃບລາຍງານການໃຊ້ເງິນສົດ ຫຼື ສົມທຶນ ອາດຈະບໍ່ໄດ້ເຮັດເນາະ, ຕົວນັ້ນຈະເປັນຂອງຂະໜາດໃຫຍ່ໄປ. ນີ້ ອັນນີ້ກໍຖືວ່າເປັນນະໂຍບາຍຢ່າງໜຶ່ງ, ເພາະວ່າວິສາຫະກິດຂະໜາດນ້ອຍ ຫຼື ຂະໜາດກາງ ບາງທີໄປຈ້າງທີ່ປຶກສາບັນຊີ ຫຼືວ່າພະນັກງານບັນຊີເນາະ, ຫົວໜ້າບັນຊີຜູ້ທີ່ວ່າມີປະສົບການສູງນະ ກໍອາດຈະບໍ່ຄຸ້ມຄ່າເນາະ, ກໍເລີຍວ່າຕ້ອງໄດ້ ເພາະຫຍັງ ລາຍຈ່າຍມັນສູງເລີຍເນາະ, ສະນັ້ນຕ້ອງເນັ້ນເລື່ອງທຸລະກິດເປັນຫຼັກ. ຈຶ່ງວ່າຕ້ອງໄດ້ ຢ່າງໜ້ອຍສຸດນະ ເຮົາກໍຕ້ອງເຂົ້າໃຈເນາະ ເລື່ອງລະບຽບການບັນຊີໃຫ້ຊັດເຈນ ແລະ ອາກອນທີ່ຕ້ອງເຮັດ. ຄືເວລາເຮົາເປີດມາເນາະ ເວລາເຂົ້າລະບົບບັນຊີແລ້ວ ຕ້ອງຖືອາກອນມີຫຍັງແດ່ ດຽວຕ້ອງພໍ້ເນາະ. ໜຶ່ງກໍຄືອາກອນລາຍໄດ້ເນາະ ເງິນເດືອນ ໂຕນີ້ມັນບໍ່ແມ່ນວ່າບໍລິສັດຕ້ອງຮັບຜິດຊອບນະ ແບກຫາບຕາມກົດໝາຍແລ້ວນີ້ ໝາຍຄວາມວ່າແມ່ນຫັກຈາກຜູ້ມີລາຍໄດ້, ເວັ້ນເສຍແຕ່ວ່າບໍລິສັດນະ ຫຼື ກິດຈະການຢາກຊ່ວຍພະນັກງານອອກຊ່ອຍ ແລ້ວກໍເປັນລາຍຈ່າຍຂອງບໍລິສັດເນາະ, ແຕ່ໂດຍປົກກະຕິແລ້ວນີ້ ມັນຈະຫັກຈາກຜູ້ທີ່ໄດ້ເງິນເດືອນຫັ້ນເນາະ ແບ່ງອອກມາ ແລ້ວກໍເປັນພັນທະທີ່ຕ້ອງຈ່າຍ. ອັນສອງມາກໍແມ່ນຫຍັງ ອາກອນມູນຄ່າເພີ່ມ, ອາກອນມູນຄ່າເພີ່ມກໍແມ່ນເກັບມາຈາກໃຜ ເກັບມາຈາກລູກຄ້າເນາະ, ຄືບໍ່ແມ່ນເຮົາຕ້ອງແບກຫາບເດ້ເນາະ, ແມ່ນເກັບຈາກລູກຄ້າຜູ້ຊື້ສິນຄ້າ ແລະ ບໍລິການຂອງເຮົານະ. ເວລາເຮົາມີຕົ້ນທຶນມາແລ້ວ ກໍບວກກຳໄລທີ່ຕ້ອງການເນາະ, ບວກເຂົ້າໄປແລ້ວ ແລ້ວກໍຈຶ່ງບວກອາກອນມູນຄ່າເພີ່ມເຂົ້າໄປ ແລ້ວຈຶ່ງຂາຍສິນຄ້າດັ່ງກ່າວ ແລ້ວກໍຕ້ອງອອກໃບເກັບເງິນອາກອນໃຫ້ຖືກຕ້ອງ. ນີ້ ອັນນີ້ແມ່ນສິ່ງຕ້ອງໄດ້ເຮັດເນາະ. ຫຼັງຈາກນັ້ນທຸກໆເດືອນເນາະ ເຮົາກໍຕ້ອງມີການແຈ້ງ ຫຼືວ່າສະສາງອາກອນມູນຄ່າເພີ່ມ ແລ້ວກໍແຈ້ງມອບເນາະ ໃຫ້ຄົບກຳນົດ ຄືອາກອນເງິນເດືອນ ອາກອນມູນຄ່າເພີ່ມນີ້ ຕ້ອງແຈ້ງບໍ່ໃຫ້ກາຍວັນທີ 20 ຂອງເດືອນຖັດໄປເນາະ, ແຈ້ງແລ້ວກໍມອບເນາະ ຕ່າງໆ. ຫຼັງຈາກນັ້ນກໍແມ່ນຫຍັງ ມີອາກອນກຳໄລເນາະ ຫຼັກໆ ອາກອນກຳໄລແມ່ນເປັນອາກອນທາງກົງທີ່ວ່າວິສາຫະກິດ ຫຼື ບໍລິສັດນີ້ຕ້ອງຫັກຈາກກຳໄລເນາະ ກຳໄລ. ເຊິ່ງກຳໄລຕົວນີ້ແມ່ນອີງໃສ່ກຳໄລທາງບັນຊີເປັນຖານ ແລ້ວຈຶ່ງມີການກວດກາໄລ່ລຽງຄືນທາງກົດໝາຍສ່ວຍສາອາກອນເນາະ ໃນຂອບເຂດຂອງອາກອນກຳໄລຫັ້ນ ແລ້ວກໍດັດແກ້ໂຕໃດທີ່ເປັນອະນຸຍາດໃຫ້ຫັກທາງລາຍຈ່າຍທາງອາກອນໄດ້ ຫຼືວ່າໂຕໃດທີ່ບໍ່ອະນຸຍາດໃຫ້ເປັນລາຍຈ່າຍທາງອາກອນ ລາຍຮັບທາງອາກອນໄດ້ ກໍຈະມີການຫັກ ແລະ ເກັບອອກຕາມລຳດັບເນາະ ກໍຈະເຮັດໃຫ້ກຳໄລທາງບັນຊີ ແລະ ອາກອນແຕກຕ່າງກັນ. ດ້ວຍເຫດນັ້ນເນາະ ພື້ນຖານທີ່ສຳຄັນ ເຖິງວ່າເຮົາຢູ່ໃນຂະໜາດນ້ອຍ ແລະ ຂະໜາດກາງກໍດີເນາະ ເຖິງວ່າເຮົາຈະບໍ່ແມ່ນນັກບັນຊີ 100% ແຕ່ວ່າຕ້ອງເຂົ້າໃຈເລື່ອງການເຮັດເອກະສານ ແລະ ການລະບຽບການເນາະ ໂຕໃດທີ່ຕ້ອງຮັບຜິດຊອບ. ເຊິ່ງບາງທຸລະກິດຫັ້ນນະ ນອກຈາກສາມອາກອນທີ່ເວົ້າໄປແລ້ວເນາະ ກໍອາດຈະຕ້ອງມີການເສຍອາກອນຊົມໃຊ້ເນາະ ຊົມໃຊ້ເພີ່ມເຕີມ ເຊິ່ງກໍມີກົດໝາຍອາກອນຊົມໃຊ້ອອກມາຕ່າງຫາກເນາະ. ອັນນີ້ກໍຕ້ອງໄດ້ເຂົ້າໃຈ ແລ້ວກໍຕ້ອງໄລ່ ບາງຄົນນະກໍໄລ່ບໍ່ເປັນເນາະ ແລ້ວກໍສຸດທ້າຍຍັງບໍ່ໄດ້ແຈ້ງ ບໍ່ໄດ້ແຈ້ງ ແລ້ວກໍຈະຖືກໃໝເນາະ. ເຖິງວ່າວິທີການຄິດໄລ່ມັນກໍຕິດພັນກັບເລື່ອງການອອກບິນອາກອນ ອອກລາຍຮັບ ສະນັ້ນເຮົາຕ້ອງຮູ້ເລື່ອງລະບຽບການສ່ວນນີ້ເນາະ ທີ່ເຂົ້າໃຈ ເຊິ່ງຕ້ອງມີວິທີການຕິດຕາມກັນກ່ອນເນາະ. ແນ່ນອນ ເວລາເຮົາເປີດທະບຽນວິສາຫະກິດແລ້ວນະ ທາງເຈົ້າໜ້າທີ່ສ່ວຍສາອາກອນເອງ ເພິ່ນກໍຈະໃຫ້ບໍລິສັດນະ ເຂົ້າໄປນິເທດເນາະ ໄປນິເທດເລື່ອງພັນທະອາກອນ. ສະນັ້ນ ເວລາເຮົາເຂົ້າໄປນິເທດຕົວນີ້ແລ້ວເນາະ ເພິ່ນຈະເຮັດບົດບັນທຶກນິເທດໃຫ້. ຕອນນັ້ນແຫຼະເນາະ ທີ່ວ່າເຮົາຕ້ອງໄດ້ທຳຄວາມເຂົ້າໃຈຄັກແນ່ວ່າທຸລະກິດຂອງເຮົານະ ຖືກອາກອນປະເພດໃດແດ່ເນາະ ແລ້ວກໍຈະເຊັນໃນບົດນິເທດຫັ້ນໃຫ້ຖືກຕ້ອງ ແລ້ວເຮົາກໍກັບມາແລ້ວກໍປະຕິບັດ. ອັນນີ້ມີຄວາມຈຳເປັນເທົ່າໃດ? ເພາະຫຼາຍຄົນນີ້ລະເລີຍເນາະ ເວລາເປີດທະບຽນວິສາຫະກິດໃໝ່ໆ ແລ້ວກໍມັກໄປຈັ່ງໃດ ສົມມຸດວ່າໃຫ້ຊິບປິງແລ່ນໃຫ້ເນາະ ແລ່ນແລ້ວແຫຼະ ເຂົາກໍໄປເຄຍໃຫ້ຮຽບຮ້ອຍ ກັບມາຕົວເອງກໍບໍ່ຮູ້ວ່າສຸດທ້າຍແລ້ວເຮັດຈັ່ງໃດເລື່ອງພັນທະອາກອນຕ່າງໆ. ສະນັ້ນສ່ວນນີ້ນີ້ກໍຕ້ອງສຳຄັນເນາະ ເວລາໃຫ້ນິເທດນີ້ ດີແທ້ກໍເຂົ້າຮ່ວມນຳ ໂດຍສະເພາະຜູ້ທີ່ເປັນຜູ້ບໍລິຫານ ຫຼືວ່າຜູ້ທີ່ຕ້ອງຄວບຄຸມອົງກອນຫັ້ນຫຼາຍໆ ໃຫ້ເຂົາເຂົ້າໃຈເນາະ ເລື່ອງພັນທະຕົວນີ້. ອັນນີ້ກໍຊ່ວຍໄດ້ເນາະ ໃນຈຸດໜຶ່ງ ຫຼືວ່າອາດຈະສຶກສາເພີ່ມເຕີມຈາກລະບຽບການກົດໝາຍ ຫຼືວ່າສະຖານອື່ນທີ່ໃຫ້ຄວາມຮູ້ເນາະ ກ່ຽວກັບເລື່ອງບັນຊີ ເລື່ອງອາກອນນີ້ ເພື່ອໃຫ້ເຮົາເຂົ້າໃຈເນາະ. ແລ້ວກໍຕ້ອງມີລະບົບການຄຸ້ມຄອງເນາະ ຄຸ້ມຄອງ ຄືຕ້ອງແຍກບັນຊີຊັດເຈນເນາະ ອັນນີ້ຄືບັນຊີບໍລິສັດ ບັນຊີວິສາຫະກິດ ຫຼືບັນຊີສ່ວນຕົວນະ ຕ້ອງແຍກອອກ ເພື່ອຢາກເຮັດໃຫ້ມີການຄິດໄລ່ ຫຼືໄລ່ລຽງທີ່ຖືກຕ້ອງ. ໂດຍສະເພາະຖ້າວ່າເຮົາເປີດແບບມີຫຸ້ນສ່ວນເນາະ ມີຫຸ້ນສ່ວນ ຫຼືມີພາດເນີທີ່ມາລົງທຶນຮ່ວມກັນນະ ຕົວນີ້ຕ້ອງໄດ້ສຶກສາດີໆເນາະ ເພື່ອວ່າຫຍັງ ເຮັດບັນຊີມັນຖືກຕ້ອງ ເພື່ອບໍ່ໃຫ້ມີບັນຫາເນາະ ຜິດຖຽງກັນໃນອະນາຄົດ. ເພາະວ່າການແບ່ງປັນຜົນປະໂຫຍດນະ ມັນຕ້ອງອີງໃສ່ມາດຕະຖານບັນຊີເດ້ເນາະ ອັນນີ້ຕ້ອງເຂົ້າໃຈເນາະ. ຄັນເຮົາເຮັດບໍ່ໄດ້ ກໍຕ້ອງແມ່ນມີເຄື່ອງມື ຫຼືວ່າມີຜູ້ທີ່ຮູ້ຊ່ອຍໃຫ້ຄຳຄິດຄຳເຫັນ ຫຼືວາງແຜນເລື່ອງລະບົບຕົວນີ້ໃຫ້ມັນຮຽບຮ້ອຍເນາະ ເພື່ອບໍ່ໃຫ້ມີບັນຫາໃນອະນາຄົດ. ແລ້ວກໍເຮັດເລື່ອງການ ຖ້າເຮົາເຮັດດີໆເນາະ ກໍສາມາດວາງແຜນການເງິນ ແລ້ວກໍວາງແຜນທຸລະກິດ ເພື່ອບໍ່ໃຫ້ເຮົາປະສົບບັນຫາເລື່ອງສະພາບຄ່ອງນີ້ຕ່າງໆນີ້ໄດ້. ອັນນີ້ກໍສິ່ງຈຳເປັນເນາະ ໂຕທີສາມນີ້ສຳຄັນ. ຖ້າວ່າເຮົາຂາດສະພາບຄ່ອງແລ້ວນີ້ ໜັກໄດ໋ເນາະ ທຸລະກິດຕົວນີ້ນະ. ຄິດວ່ານະ ຜູ້ທີ່ເຄີຍເຮັດມາແລ້ວນີ້ຊິເຂົ້າໃຈເນາະຈຸດນີ້. ແຕ່ຖ້າຜູ້ໃດກຳລັງເລີ່ມນະ ຕ້ອງສຶກສາໄວ້ ເພາະວ່າເວລາເຮົາເປີດໄປແລ້ວນະ ມັນມີລາຍຈ່າຍທີ່ເປັນ ເອີ້ນວ່າລາຍຈ່າຍຄົ ຄົງທີ່ເນາະ ທີ່ຕ້ອງໄດ້ຈ່າຍ ເຖິງວ່າເຮົາບໍ່ມີລາຍຮັບກໍຕ້ອງໄດ້ຈ່າຍນະ. ສະນັ້ນຕ້ອງໄດ້ມີການວາງແຜນ ຖ້າເຮົາບໍ່ເຮັດບັນຊີ ເຮົາກໍຈະບໍ່ຮູ້ວ່າຂາຍສ່ຳໃດມັນຈຶ່ງຊິກຸ້ມທຶນເນາະ ຫຼືຄືນທຶນເຮົາໃນຊ່ວງໃດນະ. ອັນນີ້ກໍຕ້ອງໄດ້ມີການໄລ່ລຽງຕົວເລກເນາະ ໄລ່ລຽງຕົວເລກນະ. ອັນນີ້ກໍແມ່ນຈຸດທີສາມເນາະ ທີ່ຢາກເວົ້າ. ບາດນີ້ມາເບິ່ງຕົວທີສີ່ເນາະ ທີ່ວ່າເຮົາຕ້ອງໄດ້ທຳຄວາມເຂົ້າໃຈອີກອັນໜຶ່ງ ກໍຄືຫຍັງ? ການກວດກາຕິດຕາມຄ່າໃຊ້ຈ່າຍ ແລະ ເອກະສານທີ່ກ່ຽວຂ້ອງ. ແນ່ນອນ ເຮົາມີລະບົບບັນຊີມາແລ້ວເນາະ ມີການວາງແລ້ວ ບໍ່ແມ່ນວ່າຈ່າຍແລ້ວກໍລົງໄປເລີຍເດ້ ບໍ່ໄດ້ສົນໃຈຫຍັງ. ເຮົາຕ້ອງມີການກວດກາເນາະ ເອກະສານໃຫ້ມັນຖືກຕ້ອງຄົບຖ້ວນນຳ ວ່າມັນຈ່າຍແທ້ບໍ່ ມີລະບົບລະບຽບ. ເຫັນບໍ່ ເວລາເຮົາເຮັດເລື່ອງບົດສະຫຼຸບໄປສົ່ງພາກລັດ ຫຼື ເຈົ້າໜ້າທີ່ນະ ເພິ່ນມັກຈະຖາມເລື່ອງວ່າ ເຮົາມີກົງຈັກການບັນຊີບໍ່? ຄືເຮົາມີແລ້ວຮູບແບບລະບົບທີ່ໃຊ້ ແຕ່ກົງຈັກການບັນຊີຄືຫຍັງ? ຂັ້ນຕອນການອະນຸມັດ ການຈ່າຍຫຍັງກໍມີແລ້ວບໍ່? ແຕ່ເພື່ອຫຍັງ? ເພື່ອໃຫ້ເປັນລະບົບລະບຽບ ບໍ່ແມ່ນວ່າຢາກໄດ້ຕອນໃດກໍເອົາໄປໃຊ້ໂລດເນາະ ຫຼືຈ່າຍໂດຍບໍ່ມີບິນ. ອັນນີ້ສຳຄັນເພາະວ່າຫຍັງ? ຢ່າລືມວ່າບັນຊີຂອງເຮົານີ້ ຫຼືເອກະສານໃບບົ່ງບິນຕ່າງໆເນາະ ຕ້ອງເກັບໄວ້ຢ່າງໜ້ອຍ 10 ປີເດ້ເນາະ ບັນດາທ່ານ 10 ປີຢ່າງໜ້ອຍ. ບໍ່ໝາຍຄວາມວ່າ 10 ປີແລ້ວທຳລາຍໄດ້ເດ້ ຕ້ອງມີການກວດກາຈາກທາງເຈົ້າໜ້າທີ່ ຫຼືວ່າຄັກແນ່ຊັດເຈນແລ້ວ ແລ້ວຈຶ່ງສາມາດເກັບເຂົ້າຕາມອາຍຸເນາະ ຮອດ 10 ປີແລ້ວ ຖ້າກວດກາຄົບແລ້ວກໍຈຶ່ງສາມາດທຳລາຍໄດ້. ແຕ່ຖ້າວ່າເອກະສານດັ່ງກ່າວຕິດພັນກັບສັນຍາໄລຍະຍາວອື່ນນະ ກໍຕ້ອງໄດ້ພິຈາລະນາຕົວນັ້ນອີກເນາະ ວ່າມັນຄົບກຳນົດແລ້ວບໍ່. ອັນນີ້ກໍຍັງເພື່ອຄວາມໝັ້ນໃຈວ່າການຊື້ການຂາຍຂອງເຮົານະ ຊັດເຈນບໍ່? ສົມມຸດຊື້ນີ້ນະ ມີບິນອາກອນບໍ່ເນາະ? ຄັນບໍ່ມີບິນອາກອນນີ້ກໍເປັນຫຍັງ? ສ່ຽງແຫຼະ ສ່ຽງທີ່ວ່າອາດຈະບໍ່ສາມາດລົງໄປລາຍຈ່າຍທາງອາກອນໄດ້ ເຮັດໃຫ້ຫຍັງ? ຜົນກະທົບ ອາດຈະເຮັດໃຫ້ເລື່ອງອາກອນກຳໄລສູງຂຶ້ນ ນີ້ ອັນນີ້ເປັນຜົນກະທົບເນາະ. ແຕ່ຖ້າວ່າເຮົາມີການຊື້ແລ້ວມີບິນອາກອນທີ່ຖືກຕ້ອງ ຜູ້ຂາຍກໍອອກໃຫ້ເຮົານະ ເຮົາກໍເກັບມາເນາະ ເພື່ອມາຊ້ຳເປັນລາຍຈ່າຍທາງອາກອນໄດ້ ທາງບັນຊີໄດ້ເນາະ. ແຕ່ຖ້າວ່າເຮົາຊື້ມາຂາຍເນາະ ຊື້ມາຂາຍກໍສາມາດເອົາໄປຫັກຄືນເນາະ ເວລາເຮົາຂາຍສິນຄ້ານັ້ນອອກ ກໍເຮັດໃຫ້ສະພາບຄ່ອງເຮົາໝູນໄດ້ເນາະ. ແຕ່ຖ້າເຮົາບໍ່ມີບິນໂຕອາກອນສ່ວນເຂົ້ານະ ແນ່ນອນກໍມີຄວາມສ່ຽງເນາະ ທີ່ວ່າອາດຈະ ໜຶ່ງກໍຄືຫຍັງ? ຫັກບໍ່ໄດ້ເນາະ ບໍ່ມີສ່ວນເຂົ້າເດ້. ອັນສອງມາ ເວລາໄລ່ລຽງອາກອນປະຈຳປີກໍອາດຈະໂດນເນາະ ໂດນຫຍັງ? ບໍ່ສາມາດອະນຸຍາດເປັນລາຍຈ່າຍນະ ຖ້າອາກອນໄດ້. ອັນນີ້ກໍເຮັດໃຫ້ເສຍອາກອນກຳໄລສູງຂຶ້ນ ແລ້ວກໍອາດຈະກ່າວເຖິງການປະຕິບັດພັນທະຕ່າງໆເນາະ ຫຼືວ່າປັບໃໝຕ່າງໆຫັ້ນແຫຼະ. ອັນນີ້ກໍຕ້ອງໄດ້ເບິ່ງເນາະ ເພາະວ່າຖ້າເຮົາກວດກາແລ້ວ ກໍໜຶ່ງ ກໍເລື່ອງມັນດີຕໍ່ເຮົາຫຍັງ ເລື່ອງການວາງແຜນການເງິນ ກວດກາທຸລະກິດຕົວເອງວ່າລາຍຈ່າຍເໝາະສົມບໍ່ ສ່ວນໃດທີ່ມັນສູງໄປກໍຕ້ອງໄດ້ກຳກັບເນາະ ຕົວນີ້ ເຊິ່ງຕ້ອງມີເບິ່ງເລື່ອງຄຸ້ມຄອງພວກນີ້ແຫຼະ ເພາະຫຍັງ ກໍເວົ້າເລື່ອງສະພາບຄ່ອງເນາະ ຂອງທຸລະກິດຫັ້ນ. ເຊິ່ງເລິກໆແລ້ວ ເວລາເຮົາສຶກສາອື່ນໆນະ ເຮົາກໍຕ້ອງເຂົ້າໃຈແລ້ວວ່າກົນໄກເນາະ ໃນການວາງກຳກັບເອກະສານຕ່າງໆ ມີຫຍັງແດ່. ອັນນີ້ກໍຕ້ອງໄດ້ຮູ້ນຳ ບໍ່ຄວນຊິວ່າລະເລີຍຫັ້ນນະ. ຫຼາຍຄົນນະມັກລຸຍແຕ່ເລື່ອງການຂາຍເນາະ ແຕ່ວ່າລະເລີຍລະບົບຫຼັງບ້ານ ຫຼັງບ້ານບໍ່ດີນີ້ກະເພໄດ້ຄືກັນເດ້ເນາະ ໂດຍສະເພາະຫຼັງບ້ານນີ້ແຫຼະ ຖ້າວ່າເຮົາຫາມາຕະຫຼອດ ແຕ່ວ່າບໍ່ສາມາດຈະຮັກສາສິ່ງທີ່ຫາມາໄດ້ນະ ອັນນີ້ກະມີການຕົກເຫຍເສຍຫາຍຫຼາຍເນາະ ກະອາດຈະເຮັດໃຫ້ທຸລະກິດເຮົາປະສົບບັນຫາໂຕນີ້. ບາດນີ້ອັນສຸດທ້າຍເນາະ ທີ່ວ່າຕ້ອງໄດ້ຄຳນຶງ ກໍຄືຫຍັງ? ຕ້ອງທຳຄວາມເຂົ້າໃຈເນາະ ກັບລາຍງານທາງການເງິນນະໃຫ້ດີເນາະ ລາຍງານທາງການເງິນ ເຊິ່ງມັນສະທ້ອນເຖິງຖານະກັບຜົນການດຳເນີນງານ ມັນວັດສະພາບຫຍັງ? ໜຶ່ງ ເບິ່ງເລື່ອງລະບົບພາສີອາກອນເນາະ ເຮົາມີການເສຍຖືກຕ້ອງຫຼືບໍ່ໃນແຕ່ລະງວດ. ອັນສອງ ກໍມາວາງແຜນເລື່ອງທຸລະກິດເນາະ ເລື່ອງການເຕີບໂຕ ເພາະວ່າເວລາເຮົາເຮັດໄປແລ້ວ ຕ້ອງມາສະຫຼຸບເນາະ ຜົນງານແຕ່ລະເດືອນ ແລ້ວກໍແຕ່ລະພະແນກ ໃຫ້ເຂົ້າໃຈວ່າເອກະສານດັ່ງກ່າວນະ ມັນອອກມາແລ້ວເນາະ ຖ້າເຮົາເຮັດລະບົບບັນຊີເຂົ້າໄປນະ ເຮົາຈະມີເວົ້າເລື່ອງຜູ້ດຳເນີນງານມາ ໄດ້ມາຈາກໃສ ເສຍມາຈາກໃສເນາະ ຕ່າງໆ ແລະ ແຫຼ່ງຄວາມໝັ້ນຄົງເດ້ ກໍເບິ່ງຈາກຖານະເນາະ ຖານະທາງການເງິນ. ຖ້າສົມມຸດວ່າເຮົາມີຊັບສິນຂາຍໄດ້ຫຼາຍ ສົມມຸດວ່າຂາຍໄດ້ຫຼາຍ ແຕ່ວ່າເກັບເງິນບໍ່ໄດ້ ເປັນຈັ່ງໃດບັດນີ້? ຢ່າລືມວ່າເຈົ້າໜີ້ເນາະ ກໍມີເດ້ທີ່ຕ້ອງໄດ້ຈ່າຍ. ສົມມຸດວ່າຊື້ສິນຄ້າມາຕິດໜີ້ເນາະ ເຮົາກໍຕ້ອງເອົາສິນຄ້ານັ້ນໄປຂາຍ ຂາຍແລ້ວເຮົາກໍໄປໃຫ້ເຄຣດິດເຂົາອີກ ແລ້ວແຫຼະເຮົາກໍເກັບເງິນບໍ່ໄດ້ ມັນກະທົບຫຍັງ? ກະແສເງິນທີ່ຈະມາຊຳລະໜີ້ຄືນ. ຖ້າສົມມຸດວ່າສະພາບຄ່ອງບໍ່ດີເນາະ ມີບັນຫາເລື່ອງນີ້ ກໍອາດຈະເວົ້າເລື່ອງການສົ່ງຊຳລະໜີ້ນະ ຊັກຊ້າ ດີບໍ່ດີກໍອາດຈະເຮັດໃຫ້ກະທົບເຖິງເລື່ອງການຈະໄດ້ເຄຣດິດໃນອະນາຄົດ ແມ່ນບໍ່? ກໍຈຳເປັນຫຍັງ ຄັນບໍ່ໄດ້ເຄຣດິດຈາກຜູ້ສະໜອງເຮັດຈັ່ງໃດ? ຕ້ອງໄດ້ຈົກເງິນຕົວເອງຫຼາຍຂຶ້ນ. ບາດນີ້ຖ້າວ່າຄວາມຕ້ອງການເງິນຫຼາຍຂຶ້ນ ແຕ່ເຮົາຍັງເກັບໜີ້ບໍ່ໄດ້ນະ ກໍມີຄວາມສ່ຽງເດ້. ສະນັ້ນ ເວລາເຮົາວິເຄາະເລື່ອງຜົນການດຳເນີນງານເນາະ ກໍຈະຍັງເວົ້າເຖິງຍອດຂາຍທີ່ໄດ້ດີ ແຕ່ຖ້າວ່າເວົ້າເລື່ອງກະແສເງິນ ຂາຍໄດ້ແຕ່ວ່າເກັບເງິນບໍ່ໄດ້ ອັນນີ້ກໍເປັນບັນຫາເນາະ. ສະນັ້ນຕ້ອງໄດ້ໃຫ້ສົມດຸນກັນ ບໍ່ແມ່ນວ່າຂາຍແລ້ວ ແລ້ວເຮົາຕ້ອງໃຫ້ຫຍັງກໍໄດ້ເຊວ ເຊວນີ້ໃຫ້ຄອມມິດຊັນໄປຫຼາຍເນາະ ຍອດຂາຍສູງ ຂາຍເຄື່ອງເອົາຕະຫຼອດ ແຕ່ສຸດທ້າຍເກັບເງິນບໍ່ໄດ້ ອັນນີ້ກໍເຮັດໃຫ້ບໍລິສັດມີບັນຫາເນາະ. ຫຼືອັນທີສອງມາເນາະ ຊື້ສິນຄ້າມາຫຼາຍ ກອງໄວ້ໃນສາງ ເວລາເຮົາເບິ່ງບົດລາຍງານ ເຮົາເຫັນດອກຍອດເຫຼືອສິນຄ້າໃນສາງ ຖ້າວ່າຍອດເຫຼືອມັນຫຼາຍເນາະ ເຮົາກໍຕ້ອງໄດ້ຈິ້ມເຂົ້າໄປວ່າ ອັນຕົວໃດທີ່ມັນຫຼາຍ ແລ້ວຫຼາຍແມ່ນຍ້ອນຫຍັງ? ເປັນຫຍັງມັນຂາຍບໍ່ອອກບໍ? ເປັນຫຍັງຄືວ່າມັນນອນໃນສາງຫຼາຍ ດົນເກີນໄປບໍ່? ຊັ້ນພວກນີ້ນະ ເບິ່ງໄດ້ຈາກບົດລາຍງານການເງິນນີ້ແຫຼະເນາະ. ເພາະວ່າເວລາເຮົາເປັນ ສົມມຸດວ່າເຮົາເປັນຜູ້ບໍລິຫານ ຫຼືເຮົາເປີດກິດຈະການນະ ເຮົາອາດຈະບໍ່ໄດ້ເກັ່ງເລື່ອງບັນຊີ 100% ເນາະ ຫຼືວ່າການເງິນ 100% ອາດຈະເກັ່ງເລື່ອງບໍລິຫານ ເລື່ອງການຕະຫຼາດ ເລື່ອງການຂາຍ. ແຕ່ວ່າຖ້າເຮົາອ່ານບົດລາຍງານການເງິນນີ້ນະ ເປັນນະ ຫຼືເຂົ້າໃຈໄດ້ນະ ເຮົາກໍສາມາດວິເຄາະເນາະ ວິເຄາະວ່າ ຈຸດໃດທີ່ເຮັດໃຫ້ວິສາຫະກິດເຮົາມີບັນຫາ ແລະເຮົາຕ້ອງໄປແກ້ຕົວໃດເນາະ. ອັນນີ້ນີ້ຕ້ອງໄດ້ຄ່ອຍໆສຶກສາເນາະ ແລ້ວກໍທຳຄວາມເຂົ້າໃຈກັນໄປຫັ້ນນະ ໃຫ້ໄດ້ແຕ່ເບື້ອງຕົ້ນ. ເພາະວ່າຫຍັງ ເວລາເຮົາເຮັດທຸລະກິດ ເຮົາວາງແຜນກັນແຕ່ຕົ້ນຢູ່ໃນເອກະສານໄອເດຍນະ ມັນກໍດີເນາະ ເພື່ອຫຍັງ ເຮົາຈະວິເຄາະວ່າຖ້າເກີດບັນຫານີ້ຊິແກ້ໄດ້ໃດຕ່າງໆ. ສະນັ້ນເນາະ ລວມຄວາມແລ້ວນະ ເວລາເຮົາຊິເຮັດທຸລະກິດໄດ້ໜຶ່ງເນາະ ອາຈານກໍຢາກແນະນຳໃຫ້ເຮົາສຶກສາເນາະ ຢູ່ໃນຫ້າເລື່ອງນີ້ເນາະ ທຳຄວາມເຂົ້າໃຈຕົວນີ້ໃຫ້ລະອຽດກ່ອນເນາະ ເຂົ້າໃຈ ເຖິງວ່າບໍ່ 100% ກໍໃຫ້ໝັ່ນສຶກສາເບິ່ງເນາະ ແຕ່ລະສ່ວນ ແຕ່ລະສ່ວນວ່າເຮົາຕ້ອງເຮັດຫຍັງແດ່ ສະເຕັບ ໜຶ່ງ ສອງ ສາມ ໄປ. ອັນນີ້ກໍຈະຊ່ອຍເຮັດໃຫ້ເຮົາວາງແຜນເນາະ ຫຼືວ່າບໍລິຫານຈັດການໄດ້ດີຂຶ້ນເນາະ ໄດ້ດີຂຶ້ນ. ຄັນຊັ້ນກໍໃຜມີຫຍັງສົນໃຈກໍສາມາດແລກປ່ຽນກັນໄດ້ເນາະ.